ສະບາຍດີ FC ທຸກໆຄົນ. ຕອນນີ້ບ່າວນ້ອຍກໍມາຢືນຢູ່ແຄມຂອງເນາະ ທ່າເຮືອຫຼັກ 4 ຊຶ່ງເປັນອີກຈຸດທີ່ວ່າເພິ່ນເປີດໃໝ່ເນາະ ຫາກະສ້າງໃໝ່ສຳເລັດ. ດຽວບ່າວນ້ອຍໃຫ້ເບິ່ງພາບລວມໆເນາະ ກໍຖືວ່າຕອນນີ້ຕາເວັນກຳລັງຈະລັບຂອບຟ້າເນາະ. ນີ້ກໍຄືວ່າພາບບັນຍາກາດນ້ຳຂອງເນາະ ນ້ຳໂຂງ ນ້ຳຂອງເພິ່ນວ່າ. ມື້ນີ້ບ່າວນ້ອຍຈະນຳພາທ່ານມາເລາະເບິ່ງບັນຍາກາດທີ່ວ່າແຄມຂອງ ທີ່ວ່າຕອນນີ້ກຳລັງໄດ້ຮັບຄວາມສົນໃຈຢູ່ເຂດອັນ Oh my god. ທີ່ຢູ່ດ້ານຫຼັງຂອງບ່າວນ້ອຍກໍແມ່ນທ່າເຮືອຫຼັກ 4 ເນາະ. ດຽວບ່າວນ້ອຍຈະເບິ່ງພາບບັນຍາກາດ. ນີ້ກໍຄືບັນຍາກາດແຄມຂອງ ຖືວ່າເພິ່ນຫາກະເປີດໃໝ່ ຫວ່າງມອບຢ່າງເປັນທາງການຫວ່າງອາທິດທີ່ຜ່ານມາເນາະ ກໍຖືວ່າອັນມີຄວາມສະອາດງາມຕາ. ເອົາ ເຮົາຈະນຳພາທ່ານໄປເບິ່ງໃນຫຼາຍໆຈຸດເນາະ ຖືວ່າເປັນອີກຈຸດທ່ອງທ່ຽວໜຶ່ງ ຫຼືວ່າແລນມາກໜຶ່ງທີ່ໄດ້ຮັບຄວາມນິຍົມຊົມຊອບຈາກພໍ່ແມ່ປະຊາຊົນໃນການມາອອກກຳລັງກາຍ ແລ້ວກະເລາະເບິ່ງວິວທິວທັດນ້ຳຂອງໃນຍາມແລງເນາະ. ຕອນນີ້ກໍຖືວ່ານ້ຳຂອງປະລິມານຫຼາຍຂຶ້ນເນາະ ເນື່ອງຈາກວ່າຝົນຕົກມາສອງສາມມື້ ເຮັດໃຫ້ປະລິມານນ້ຳຂອງຫຼາຍຂຶ້ນ. ເຮົາກໍຈະເຫັນປະລິມານນ້ຳຂອງຫຼາຍຂຶ້ນ ຫຼາຍບ່ອນ ຫຼາຍພື້ນທີ່ຢູ່ຕ່າງແຂວງກໍເກີດມີນ້ຳຖ້ວມແລ້ວເນາະ. ຕົວນີ້ກໍເປັນພາບບັນຍາກາດລວມໆເນາະ. ຕົວນີ້ກໍເປັນທາງເຂົ້າມາຈາກຫຼັກ 4 ເນາະ ຊຶ່ງເຮົາຈະເຂົ້າມາໃນທາງນີ້. ດຽວບ່າວນ້ອຍກໍຈະໃຫ້ເບິ່ງພາບບັນຍາກາດໂດຍລວມ. ພາບທີ່ຢູ່ທາງດ້ານໜ້າກໍເປັນທ່າເຮືອຫຼັກ 4 ເນາະ ເປັນທ່າເຮືອເກົ່າເນາະ. ກໍຖືວ່າໃນຕໍ່ໜ້າເພິ່ນກໍຈະພັດທະນາໃຫ້ມີຄວາມທັນສະໄໝເນາະ ກໍເອີ້ນວ່າເປັນທ່າເຮືອທີ່ວ່າຍັງຮັກສາເອກະລັກເນາະ. ເຮົາຈະເຫັນເຮືອຂົນສົ່ງ ຫຼືວ່າບັກຕ່າງໆ. ຕອນນີ້ບັນຍາກາດຢູ່ແຄມນ້ຳຂອງ ຫຼືວ່ານ້ຳຂອງ ກະເປັນຊ່ວງເວລາ 4 ໂມງເຄິ່ງ 5 ໂມງ 6 ໂມງ ກະຖືວ່າເປັນຊ່ວງເວລາທີ່ວ່າດີທີ່ສຸດເນາະ ທີ່ເຮົາຈະໄດ້ຊົມວິວທິວທັດຕາເວັນລັບຂອບຟ້າ ຕາເວັນຕົກດິນເນາະ. ຝັ່ງຂອງເບື້ອງນັ້ນກໍເປັນເບື້ອງໄທເນາະ ຊຶ່ງອາດຈະເປັນອຳເພີໜອງຄາຍ ຫຼືວ່າອຳເພີທ່າບໍ່ເນາະ. ເອົາ ດຽວຈະໃຫ້ເບິ່ງໃນຫຼາຍໆມຸມ ໃນຫຼາຍໆຈຸດເນາະ. ຄືຕອນນີ້ຢາກໃຫ້ທ່ານເຫັນວ່າ ສະຖານທີ່ຍ່າງເນາະ ຟຸດບາດ ຄືວ່າຟຸດບາດກໍຖືວ່າມີຄວາມສວຍງາມເນາະ ຖືວ່າກໍສາມາດກວ້າງຂວາງ ເຮົາສາມາດແລ່ນຍ່າງອອກກຳລັງກາຍໄດ້. ນີ້ເຮົາກໍຈະເຫັນຜູ້ຄົນເນາະ ຖືວ່າມາພັກຜ່ອນ ຫຼືວ່າມານັ່ງລົມຊົມວິວເນາະ. ຖືວ່າເຮົາຈະເອົາຕັ່ງເອົາຫຍັງມານັ່ງກໍໄດ້ເນາະ ຫຼືວ່າຈະມາເປີດເພງຟັງເບົາໆກໍໄດ້ ຫຼືວ່າມີເຄື່ອງດື່ມເຄື່ອງຫຍັງທີ່ວ່າຢາກມານັ້ນ ເພາະວ່າ ໂອ້ ຖືວ່າບັນຍາກາດດີເດ້ພໍ່ແມ່ພີ່ນ້ອງ. ນັ່ງຊົມຕາເວັນຍາມແລງ ຊົມວິຖີຊີວິດຂອງຊາວປະມົງຫາປູຫາປາ ເຖິງເຮົາຈະເຫັນເພິ່ນບາງຄັ້ງເພິ່ນກໍຂີ່ເຮືອຜ່ານ. ເບື້ອງນັ້ນເຮົາກໍຈະເຫັນການກຳລັງມີການສ້າງຕາຝັ່ງກັນເຈື່ອນເນາະ ຂອງເບື້ອງຝັ່ງໄທ. ດຽວເຮົາຈະພາຍ່າງໄປໃນຫຼາຍໆຈຸດເນາະ ຊຶ່ງໂຊນນີ້ ຫຼືວ່າເອີ້ນວ່າຈອມແຈ້ງເນາະ ຫຼັກ 4 ຈອມແຈ້ງ ກໍຈັກໜ່ອຍພາຍໃນໃກ້ຊິອອກພັນສາ ເພິ່ນກໍຈະມີກິດຈະກຳຊ່ວງເຮືອໃນໂຊນນີ້ເນາະ ໃນໂຊນທີ່ວ່າຢູ່ທາງດ້ານໜ້າເນາະ. ຖືວ່າເປັນອີກໜຶ່ງຈຸດທີ່ວ່າມີກິດຈະກຳຊ່ວງເຮືອປະເພນີຈອມແຈ້ງເນາະ. ຄືວ່າກິດຈະກຳດັ່ງກ່າວ ຫຼືວ່າງານບຸນດັ່ງກ່າວກໍຈະຈັດຂຶ້ນກ່ອນບຸນອອກພັນສາປະວໍລະນາ ຫຼືວ່າຊ່ວງເຮືອທ່າພະຈັນ ເປັນເວລາ 1 ເດືອນເນາະ ຫຼືວ່າ 3 ອາທິດ. ນີ້ເຮົາກໍຈະເຫັນພໍ່ແມ່ປະຊາຊົນເນາະ. ພໍດີບ່າວນ້ອຍຍ່າງມາກໍເຫັນຂີ້ເຫຍື້ອບາງຈຸດກໍຖິ້ມຊະຊາຍ. ໂຕນີ້ບ່າວນ້ອຍກໍຢາກຢ້ຳ ນັກທ່ອງທ່ຽວ ຫຼືວ່າຜູ້ຄົນທີ່ວ່າມາຫຼິ້ນມາທ່ຽວເນາະ ການຖິ້ມຂີ້ເຫຍື້ອ ຫຼືວ່າຮັກສາຄວາມສະອາດເປັນສິ່ງສຳຄັນເນາະ ເພາະວ່າເຮັດແນວໃດສະຖານທີ່ດັ່ງກ່າວຈະມີຄວາມສະອາດງາມຕາ ຫຼືວ່າເປັນບ່ອນໜ້າຢູ່ໜ້າຊົມໜ້າທ່ຽວເນາະ ເຮົາກໍຕ້ອງຄຳນຶງເຖິງດ້ານສິ່ງແວດລ້ອມ. ການຖິ້ມຂີ້ເຫຍື້ອກໍຄວນຖິ້ມເປັນລະບົບລະບຽບ ບໍ່ຄວນຖິ້ມຊະຊາຍເນາະ. ກໍຖືວ່າພາບບັນຍາກາດນີ້ເຮົາກໍຈະໃຫ້ເບິ່ງ ກໍຖືວ່າຫຼັງຈາກເພິ່ນສ້າງມາກະເກືອບ 2 ປີເນາະ ກໍຖືວ່າປັດຈຸບັນກໍສ້າງສຳເລັດຮຽບຮ້ອຍ ແລ້ວກໍເປີດນຳໃຊ້ມອບຮັບໂຄງການຢ່າງເປັນທາງການ. ກໍຖືວ່າພໍ່ແມ່ປະຊາຊົນໄດ້ມາຊົມໃຊ້ເສັ້ນທາງນີ້ດັ່ງກ່າວ ເຮົາກໍຈະເຫັນພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວເນາະ ເພິ່ນກໍມາເລາະທ່ຽວ ມານັ່ງຊິວໆ ເພິ່ນວ່າ ຊົມບັນຍາກາດ. ຖືວ່າບັນຍາກາດດີຫຼາຍໃດ໋ພໍ່ແມ່ພີ່ນ້ອງ ມື້ນີ້ອາກາດສົດຊື່ນ ຫຼັງຈາກຝົນຕົກສອງມື້ ມື້ນີ້ເປັນມື້ທີສາມ. ມື້ເຊົ້ານີ້ກໍຕົກເນາະ ຫຼືວ່າບາງຊ່ວງບ່າຍນີ້ກໍຕົກ ແຕ່ປັດຈຸບັນແມ່ນເອື້ອນແລ້ວເນາະ ກໍຖືວ່າເປັນຊ່ວງອາກາດສົດຊື່ນ ອາກາດເຢັນເນາະ ອາກາດສົດຊື່ນ ອາກາດເຢັນ. ກໍຖືວ່າເວລານີ້ກໍຖືວ່າເປັນເວລາທີ່ເໝາະສົມ ເໝາະສົມທີ່ສຸດ ທີ່ວ່າເຮົາຈະອອກມາເບິ່ງ ຮັບລົມຊົມວິວ ຊົມພາບບັນຍາກາດຍາມແລງ ຫຼືວ່າວິວແຄມຂອງເຂດຈອມແຈ້ງເນາະ ຈອມແຈ້ງຫຼັກສີ່ຕ່າງໆ ກໍຈະເຫັນຈາກພາບບັນຍາກາດຕົວຈິງ ເຮົາກໍຈະເຫັນພໍ່ແມ່ປະຊາຊົນເນາະ ໄວລຸ້ນ ຫຼືວ່າໜຸ່ມສາວ ມາແບບຄອບຄົວ ມາພັກຜ່ອນ ມາຍ່າງຫຼິ້ນ ມາຍ່າງອອກກຳລັງກາຍເນາະ. ຕໍ່ໜ້າໄປເຮົາເຊື່ອວ່າເຂດນີ້ຈະມີຜູ້ຄົນນິຍົມຊົມຊອບມາພັກຜ່ອນຫຼາຍຂຶ້ນ ແລະກໍເຮັດໃຫ້ເສດຖະກິດມີການເກີດຂຶ້ນເນາະ ກໍຄືຈະມີການຂາຍເຄື່ອງ ຫຼືວ່າອາຫານການກິນຕ່າງໆ ຫຼືວ່າຮ້ານອາຫານເກີດຂຶ້ນ. ເຮົາກໍຈະເຫັນພໍ່ແມ່ປະຊາຊົນພາຄອບພາຄົວມາເນາະ. ເອົາ ດຽວບ່າວນ້ອຍຈະກວາດພາບໃຫ້ເບິ່ງອີກໜຶ່ງພາບ. ນີ້ກໍຄືພາບບັນຍາກາດຕາເວັນກຳລັງຈະລັບຂອບຟ້າເນາະ ກໍຖືວ່າສວຍງາມຫຼາຍ. ບ່າວນ້ອຍຄິດວ່າຈຸດນີ້ເປັນຈຸດທີ່ຊົມຕາເວັນຕົກດິນງາມທີ່ສຸດເນາະ ເພາະວ່າບໍ່ມີສິ່ງບົດບັງເນາະ ກໍຖືວ່າພາບມັນຟິວນະ ພາບມັນໃຫ້ນະ ພໍ່ແມ່ພີ່ນ້ອງເນາະ. ກໍຖືວ່າເຮົາຈະໄດ້ເຫັນຕາເວັນລັບຂອບຟ້າຢ່າງຈະແຈ້ງ ແລ້ວກໍພາບວິວບັນຍາກາດແມ່ນ້ຳຂອງເນາະ. ແມ່ນ້ຳຂອງກໍຄ່ອນຂ້າງຫຼາຍແດ່ເນາະ ເພາະວ່າລະດູນ້ຳນອງ ຜູ້ຄົນກໍຈະເລີ່ມຫຼາຍຂຶ້ນແລ້ວເນາະ ລົດຈະຈອດຍາວຢຽດແລ້ວ. ນີ້ກໍແມ່ນພາບບັນຍາກາດໂດຍທົ່ວໄປ. ຜູ້ໃດມາກໍບໍ່ຕ້ອງກັງວົນວ່າ ໂອ້ ຊິຍາກບ່ອນຈອດລົດຈອດຫຍັງ ເພາະວ່າບ່ອນຈອດລົດເພິ່ນກໍມີຫຼາຍຈຸດເນາະ ມີຫຼາຍຈຸດໃຫ້ຈອດ ຖືວ່າມີຄວາມສະດວກສະບາຍບ່ອນຈອດລົດ. ເຮົາຈະຈອດຢູ່ທາງດ້ານເທິງ ຫຼືວ່າແຄມທາງຍ່າງນີ້ກໍໄດ້ ເພິ່ນກໍມີຢູ່ ເພາະວ່າຖະໜົນກໍມີຄວາມກວ້າງຂວາງ ຫຼືວ່າເຮົາຈະຈອດຢູ່ດ້ານລຸ່ມ ເພິ່ນກໍມີບ່ອນຈອດໃຫ້ເນາະ ກໍມີບ່ອນຈອດໃຫ້ ກໍຖືວ່າບັນຈຸໄດ້ເປັນ 100 ຄັນພຸ້ນແຫຼະ ພໍ່ແມ່ພີ່ນ້ອງ. ຫຼືວ່າບໍ່ຢາກຈອດ ເຮົາກໍສາມາດຈອດຢູ່ເທິງໄດ້ເນາະ ຂໍພຽງແຕ່ບໍ່ກີດການສັນຈອນກໍພໍ. ຖືວ່າຄັ້ງນີ້ກໍເປັນຄັ້ງທຳອິດຂອງບ່າວນ້ອຍເນາະ ທີ່ວ່າບ່າວນ້ອຍລົງມາພື້ນທີ່ເກັບພາບບັນຍາກາດຕົວຈິງຢູ່ທີ່ແຄມຂອງເນາະ. ຖືວ່າກໍມາເຫັນຕົວຈິງກໍໂອເຄເນາະ ຄັກຫຼາຍ. ຄິດວ່າທຳເລນີ້ກໍຈະເປັນທຳເລທີ່ວ່າດີຫຼາຍໃນອະນາຄົດເນາະ ກໍຖືວ່າຈະກາຍເປັນອີກແຫຼ່ງທ່ອງທ່ຽວ ກາຍເປັນອີກສະຖານທີ່ພັກຜ່ອນທີ່ສຳຄັນຢູ່ໃນນະຄອນຫຼວງວຽງຈັນເນາະ. ກໍຖືວ່າເປັນເຂດຕົວເມືອງທີ່ວ່າໄດ້ຮັບການພັດທະນາເນາະ ກໍຖືວ່າອາດຈະເປັນແລນມາກ ເປັນສະຖານທີ່ທ່ອງທ່ຽວທີ່ສຳຄັນທີ່ສຸດ ເພາະວ່າບັນຍາກາດມັນໄດ້ນະ ພໍ່ແມ່ພີ່ນ້ອງ. ບ່າວນ້ອຍກໍບໍ່ຊ່າງຊິເວົ້າເນາະ ຢາກໃຫ້ພໍ່ແມ່ພີ່ນ້ອງ ຫຼືວ່ານັກທ່ອງທ່ຽວມາສຳຜັດດ້ວຍຕົວເອງເນາະ. ນອກຈາກເຮົາຈະເຫັນວິຖີຊີວິດ ເຫັນຄວາມງາມຂອງທຳມະຊາດແລ້ວເນາະ ເຮົາກໍຈະເຫັນ ເອີ້ນວ່າທັດສະນີຍະພາບ ຫຼືວ່າເອີ້ນວ່າບັນຍາກາດທີ່ວ່າຕິດພັນກັບວິຖີຊີວິດຂອງພໍ່ແມ່ປະຊາຊົນຄົນໃນເມືອງເນາະ ກໍນັ້ນກໍຄືການມັກໃນການອອກກຳລັງກາຍ ຫຼືວ່າການທ່ອງທ່ຽວຕ່າງໆເນາະ. ນີ້ກໍຖືວ່າບັນຍາກາດແຄມຂອງ ໂອ້ ຖືວ່າຄັກຫຼາຍ ອາກາດກໍດີຫຼາຍ ພໍ່ແມ່ພີ່ນ້ອງ. ມື້ນີ້ກໍຖືວ່າອາກາດເປັນໃຈ. ບ່າວນ້ອຍກໍຈະຍ່າງໄປໃນຫຼາຍໆຈຸດເນາະ ຖືວ່າບາງປີກາຍບ່າວນ້ອຍກໍມາ ແລ້ວກໍເພິ່ນກໍຍັງສ້າງບໍ່ທັນສຳເລັດເນາະ ກໍຖືວ່າຍັງຫຼາຍຈຸດ ມີບາງຈຸດເພິ່ນສ້າງແລ້ວ ບາງຈຸດເພິ່ນສ້າງບໍ່ແລ້ວເນາະ ແຕ່ມາໃນປັດຈຸບັນແມ່ນເພິ່ນສ້າງສຳເລັດແລ້ວເນາະ. ຖືວ່າ ໂອ້ ບັນຍາກາດດີຫຼາຍ. ຄັກຫຼາຍ ຄັກຫຼາຍ. ບ່າວນ້ອຍກໍຈະຍ່າງໄປໃນຫຼາຍໆຈຸດເນາະ ເພື່ອເກັບພາບບັນຍາກາດໃຫ້ FC ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນ ແລ້ວກະເຫັນແລ້ວກະຖືກອົກຖືກໃຈກໍຢ່າລືມກົດໃຫ້ກຳລັງໃຈ ກົດຕິດຕາມບ່າວນ້ອຍແດ່ເດີ. ຖືວ່າເປັນອີກໜຶ່ງຊ່ອງທາງ ເປັນອີກໜຶ່ງບັນຍາກາດດີໆ ຫຼືວ່າຄລິບດີໆ ທີ່ວ່າບ່າວນ້ອຍນຳສະເໜີມາໃຫ້ທ່ານຜູ້ຊົມໄດ້ເຫັນເຖິງບາດກ້າວຂອງການພັດທະນາ ຫຼືວ່າອີກໜຶ່ງໂປຣເຈັກ ໜຶ່ງໂຄງການ ຫຼືວ່າແລນມາກຂອງການທ່ອງທ່ຽວຢູ່ໃນນະຄອນຫຼວງວຽງຈັນ. ຖືວ່າພາບບໍ່ມີຄວາມສວຍງາມປານໃດ ຫຼືວ່າພາບມັນລາຍຕາລາຍຫຍັງ ກໍບ່າວນ້ອຍກໍຕ້ອງຂໍໂທດຂໍອະໄພນຳຫຼາຍໆ ເພາະວ່າອັນນັ້ນ ເຄື່ອງມືອຸປະກອນຂອງບ່າວນ້ອຍຍັງບໍ່ທັນມີລະບົບກັນສັ່ນເນາະ ກໍຖືວ່າຍັງແບບປະຖົມປະຖານ ຄືວ່າຕ້ອງຂໍໂທດຂໍອະໄພນຳຫຼາຍ. ຕອນນີ້ກໍພະຍາຍາມຫາເຄື່ອງມືອຸປະກອນທີ່ວ່າມີຄວາມທັນສະໄໝ ເພື່ອໃຫ້ໄດ້ພາບບັນຍາກາດງາມໆມາໃຫ້ທ່ານຜູ້ຊົມ ໃຫ້ FC ໄດ້ເບິ່ງໄດ້ຊົມກັນໃນຕໍ່ໜ້າ. ກໍຄິດວ່າບ່າວນ້ອຍກໍຄົງຈະໄດ້ອຸປະກອນດີໆມາໃຫ້ເກັບພາບສະຖານທີ່ທ່ອງທ່ຽວ ຫຼືວ່າບັນຍາກາດຕ່າງໆ ມາໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ກໍຖືວ່າເກືອບຫຼາຍກິໂລແມັດເນາະ ທີ່ວ່າເພິ່ນເຮັດຟຸດບາດທາງຍ່າງ ກໍຖືວ່າຖືກອົກຖືກໃຈສຳລັບ FC ສຳລັບຜູ້ທີ່ມັກໃນການອອກກຳລັງກາຍເນາະ ເອີ້ນວ່າຍ່າງສຸດຂອບແມ່ນ້ຳຂອງໄປເລີຍເພິ່ນວ່າ. ຕອນນີ້ບ່າວນ້ອຍກໍມາຮອດຈຸດທ່າເຮືອຫຼັກ 4 ເນາະ ກໍຖືວ່າເມື່ອຍຫຼາຍເຕີບ ເຫື່ອຍ້ອຍເຕີບ. ຫັນໃຈກໍ ໂອ້ ບ່າວນ້ອຍກໍບໍ່ຄ່ອຍໄດ້ເປັນຄົນອອກກຳລັງກາຍປານໃດເນາະ ກໍຖືວ່ານີ້ກໍພາບບັນຍາກາດ. ເອົາ ບ່າວນ້ອຍກໍຈະໄປໃນຫຼາຍໆຈຸດເນາະ ເພື່ອໃຫ້ທ່ານຜູ້ຊົມ ຫຼືວ່າແຟນຄລັບຂອງບ່າວນ້ອຍໄດ້ເຫັນໃນອີກຫຼາຍໆມຸມ ເພາະວ່າຈະບໍ່ໄດ້ມີແຕ່ຢູ່ໃນຈຸດນີ້ຈຸດດຽວເນາະ ເພາະວ່າມັນຈະທອດຍາວໄປເກືອບ 10 ກິໂລແມັດ. ໄປຕິດຕາມເບິ່ງນຳກັນອີກຈຸດຕໍ່ໄປ. ຖືວ່າມຸມນີ້ກະສວຍງາມເນາະ ຖືວ່າເຮົາກໍຈະເຫັນວິວຂອງໂຮງແຮມເນາະ ນັ້ນກໍເປັນໂຮງແຮມວັນເບລາເນາະ ວັນເບເລ ວັນລີເວຍລາ ວັນລີເວຍລາ ເປັນໂຮງແຮມສວຍຫຼູເນາະ ຕັ້ງແຄມທາງແມ່ນ້ຳຂອງ. ຕອນນີ້ກະໃກ້ຈະໝົດແສງຕາເວັນແລ້ວເນາະ ກໍຖືວ່າຕາເວັນກໍລັບຂອບຟ້າໄປທີ່ຮຽບຮ້ອຍແລ້ວ ກໍຈະເຫັນແສງສີທອງມົວໆ ຊົວໆ ແລ້ວ.